ນີ້? ຫ້ວຍ ກໍພໍໄດ້ຂາຍນີ້ແຫຼະ. ເຮັດຈະໄດ້ມາຈະໄດ້. ອັນນີ້ຢາກມາຢືມນະ ຢືມເງິນໄປອັນນັ້ນລົງທຶນ. ລົງທຶນອີ່ຫຍັງເດ້ເນາະ ບັດນີ້ເນາະ? ໄປອັນນັ້ນນະ ຫຼິ້ນຫວຍ ສ່ຳປະມານເຂົາວ່າ 3 ວັນລະໄດ້ເງິນຫຼາຍ ຢືມມາແບ່ງເຄິ່ງນະ ແບບວ່າໄດ້ຫຼາຍນະ ແຕ່ເສຍປະມານ 2-3 ລ້ານນີ້ນະ ລົງທຶນນີ້ປະມານ 10 ປາຍລ້ານພຸ້ນໃດ໋ ແບ່ງກັນນີ້ຜູ້ລະ 5 ລ້ານນີ້ ສ່ຳຊິໃຊ້ໄດ້ເງິນເຮົານີ້ ປີນີ້ ກໍພໍພັງຢູ່ໃດ໋ ແບ່ງກັນເຄິ່ງໃດ໋ ເຮົາຂາຍເຄື່ອງນີ້ ຂາຍເຄື່ອງມັນຊິໄດ້ຫຼາຍຢູ່ ມື້ໜຶ່ງຂາຍເປັນລ້ານ 2 ລ້ານ ເພາະວ່າສ່ຳ 2-3 ລ້ານນີ້. ຫາກແຕ່ວ່າຢືມນີ້ກ່ອນ ຊິຢືມນີ້ ມື້ໃດຈະຊິມາແທນລະ? ປະມານ 2-3 ມື້ ເອົາ 2-3 ມື້ເນາະ. ແມ່ນ 2-3 ມື້ເນາະ. ເອົາຈະເຊັນມານີ້ ເຊັນໄດ້ສ່ຳນັ້ນ ນະ ເຊັນນີ້ນະ. ພັກເຮົາກໍດີເນາະ ມັນຈັກເຮັດຈັກຫາເນາະ. ໂອເຄ ໄປ ໄປກໍເດີ ຊັ້ນເມືອກໍເດີ. ໂຊກດີ 3 ມື້ເດີ ຊິມາໃສ່. ໂອເຄ 3 ມື້ເນາະ. ໂອເຄ ໂອເຄ ໄດ້ ໄດ້. ໂອ້ ຈະແມ່ນງ່າຍແທ້ເດ້ເນາະ ຈົກອອກນີ້. ແປ້ນໂດດເຕີດເລີຍ. ຮັບປາກແລ້ວ ມື້ແລງຫຼິ້ນໄພ້ ຈັກຂາເດ້ມື້ແລງ ຫາຂາກ່ອນ. ມານເບິ່ງ ມັນມານ ໄປ ໄປ ໄປເດີ ເອົາເບິດ. ດຽວຊິມາຖ່າຍຂ້າງຫຼັງ. ເອີຍ ຢືມເງິນມຶງແດ່ ເກັບເທົ່າໃດບາດນີ້? 50 ເບິດໂຕຄືກັນອັນນີ້ ລົງມາ. ເບິດເລີຍ ເບິດແລ້ວນີ້ ເບິດໃສ່ກັນ ກູກິນ. ອ້າວ ມານອີກແລ້ວ ມື້ນີ້ມານອີກແລ້ວ. ໄດ້ເງິນໄປຕໍ່ທຶນ ບໍ່ໄດ້ ບໍ່ມີຄືກັນແລ້ວ ກັບໂຕເກົ່າເດ້ ພໍດີ 50 ແລ້ວ 200,000 ອີກ ເອົາອີກ ເອົາ ເອົາໂຕເກົ່າມາແທນກ່ອນ. ເອື້ອຍນັ້ນມາ 2 ລ້ານ 3 ລ້ານກໍເບິດລະ ລາບປາກເລີຍເດ້ມື້ແລງ. ຊິໄປຢືມຜູ້ໃດ ມີເງິນຊື້ຂອງກິນໃຫ້ລູກເລີຍເດ້. 50 ຈະໄດ້ດອກເບ້ຍໃດ. ແມ່ນ ໄລ່ເລີຍ ໄລ່ເລີຍ ໄລ່ເລີຍ. ໃຫ້ຢືມ ເດ້ ເອົາໃໝ່ ເອົາໃໝ່ ມາ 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 ບັດນີ້ ເດີ ລົງເດີແດ່ ລ້ານລະ 50 ເອີຍ ເອົາ ກູລົງໄປ 50 ມຶງກໍເອົາໄປແສນລົງ ນີ້ ມຶງກໍເອົາໄປ 50 ເອົາຂາເຮົາເດ້ບັດນີ້ ສອງຂາເດ້ບັດນີ້ເຮົາ. ອີນັ້ນກໍເມືອປາຫັ້ນແຫຼະຕິ ຕັດ ມາເດີ ເດີ ປາດ ບັກແອດນີ້ມາຄັກໆເລີຍ ໄປ ໄປເດີ ໄປເດີ ໄປ 50 ເດີ. ຈັກແຕ້ມ? ເສຍອີກແລ້ວເບິ່ງນີ້. ໂອ້ຍ ກູໄດ້ອີກແລ້ວອີຫ່າ. ໂອ້ຍ ມືກຳລັງຂຶ້ນເອີຍ. ເບິດແລ້ວເດນີ້ ເງິນຊື້ນົມໃຫ້ລູກຍັງບໍ່ພໍນີ້. ເອົາອີກ ເອົາອີກ. ເງິນກໍເບິດແລ້ວເດນີ້. ໄດ້ອີກແລ້ວ ເງິນໄປໃຫ້ຊື້ນົມໃຫ້ລູກມື້ແລງ. ອີຫ່າ ເບິ່ງຕິນີ້ ຜົວກູແຮງຄອງອີຫ່າ. ຄັນຜົວຮູ້ນີ້ຕາຍແທ້ໆໂລດ. ຜົວກູແຮງຮ້າຍ ຈ້າຈັບກູຢູ່ຕະຫຼອດ ຜົວກູເປັນຕຳຫຼວດ. ໄປ ໄປເອີຍ ເອີຍ ມຶງລົງແລ້ວວ່າ ກູເກແສນໜຶ່ງ ມຶງມີເທົ່າໃດມຶງລົງເບິດໂລດ. ເບິດແລ້ວນະນີ້ ເງິນໃນບັນຊີອີກນີ້ ນີ້ ນີ້ ເກົ້າເອີຍ. ກູກິນນີ້ ເຫັນບໍ່? ເງິນທີ່ມຶງຢືມກູຫັ້ນ ເອົາມາແທນໃຫ້ເດີ ມື້ອື່ນເດີ ຍິນບໍ່? ໄປ ໄດ້ເງິນແລ້ວເມືອກ່ອນເດີ ບັດນີ້ ເອົາເງິນເມືອໃຫ້ລູກກ່ອນ. ເງິນໄປໃສເດ້ ໄປໃສນີ້ ຕິດໜີ້ເອື້ອຍນັ້ນກໍ 2-3 ລ້ານ ອີນັ້ນອີກດິນໄປນຳກັນ 3-4 ແສນ ຕາຍ ຜົວຮູ້ນີ້ຕາຍ ຜົວຈ້າຈັບເຂົ້າຄຸກຢູ່ຕະຫຼອດ. ບອກຜົວບໍ່ໄດ້ ບອກຜົວບໍ່ໄດ້ ຢ່າຫາຢືມຕໍ່ ຢືມເອື້ອຍນັ້ນກໍຊິໄດ້ບໍ່ວະ. ຄິດແລ້ວກໍ ໂອ້ ໄປຖາມໜີ້ອີໂມມິກ່ອນ ຄົບ 3 ວັນແລ້ວ ຈະໄດ້ເນາະ. ດ້ເນາະ. ຄົບ 3 ວັນແລ້ວເດ້ນ້ອງ. ອ້າວ 3 ວັນ ໄປຢືມຈັກເດືອນໄດ້ຫວາ ຄືບໍ່ຈື່? ຂ້ອຍວ່າແລ້ວ ເຈົ້າບໍ່ຈື່ແມ່ນບໍ່? ວັນທີ ວັນທີ ວັນທີ. ໃຫ້ເບິ່ງ ເທົ່າໃດຫວາ? ໂອ້ 3 ລ້ານພຸ້ນບໍ? ຂ້ອຍໄປຢືມຕອນໃດຫວາ? ຂ້ອຍຄືບໍ່ຂໍເງິນຜົວຂ້ອຍໃຊ້ຄຸມື້? ວ່າຊັ້ນນ້ອງ ອາຊີ ເອື້ອຍຊິວ່າ ເອື້ອຍຢາກຂໍເງິນນຳເຈົ້າເດ້ອີ່ຫຼ້າ ເຈົ້າວ່າຊິໄປລົງທຶນເດ້ ກຳໄລວ່າເຄິ່ງກັນ ມັນຮອດໃສແລ້ວ? ກຳໄລ ເອ້ ນ້ອງກໍຖືກໂກງນະເອື້ອຍ. ຫັ້ນ ຖືກໂກງໄດ້ຈັ່ງໃດ? ຈັກແລ້ວ ເຂົາວ່າອັນນີ້ ເຂົາວ່າຫຼິ້ນຫວຍແລ້ວວ່າຊິໄດ້ຫຼາຍ ຄືວ່າແລ້ວ. ຊັ້ນເອື້ອຍຂໍກ່ອນຈັກລ້ານໜຶ່ງໄດ້ບໍ່ນາງ? ບໍ່ມີດອກ. ໂອ້ຍ ຊິວ່າຊັ້ນຕິ ເອີຍ ຂ້ອຍຂໍເຈົ້າແລ້ວລູກນີ້. ຂ້ອຍບໍ່ມີດອກ ເງິນຊິຊື້ນົມໃຫ້ລູກນີ້ຍັງບໍ່ມີນີ້. ຊິຈະໄດ້ ເອື້ອຍກໍບໍ່ມີຄືກັນ. ເມືອຊະ ບັດຂ້ອຍມີຂ້ອຍຊິໃຊ້ເຈົ້າດອກ. ມື້ກູລະເປັນນາຍໜີ້ ມາເພື່ອລູກໜີ້. ອັນນັ້ນເນາະ ຂໍສ່ຳແສນໜຶ່ງໄດ້ບໍ່ຢາ? ຄ່ານ້ຳມັນລົດ ພໍໄດ້ເມືອ. ບໍ່ມີ ບໍ່ມີ ຜົວບໍ່ທັນມາ. ເມືອຊະ ຂ້ອຍບໍ່ມີໃຫ້ເຈົ້າດອກ. ຂໍຈັກໜ້ອຍກໍບໍ່ໄດ້ບໍ່? ບໍ່ມີ ບໍ່ມີ. ໃຫ້ຍັງວ່າມັນບໍ່ມີເດ້ ຊິເມືອບໍ່ ຫຼືບໍ່ເມືອເດນີ້ ເຮີ? ໂອ້ຍ ກໍບໍ່ທັນຢາກເມືອແຫຼະ ເຮັດຈັ່ງໃດຄົງຢາກໄດ້ເງິນຄືນ. ຊິເມືອລະເມືອເດ້ ຈັ່ງໃດຜົວຂ້ອຍມາ ຈັ່ງໃດຜົວຂ້ອຍຮ້າຍນີ້. ໂອ້ຍ ຊິວ່າຈັ່ງຊັ້ນຕິ ຊິໄລ່ເອື້ອຍຕິຢາ? ໃຫ້ຍັງວ່າມັນບໍ່ມີ ຄັນມີກໍຈັກຊິໃຫ້ຕົວະ. ໃຫ້ຍັງວ່າຖືກໂກງ. ໄດ້ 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 ຊັ້ນເອື້ອຍ ມື້ໜ້າເນາະ ອີກຈັກມື້ນາງ? ປະມານ 4-5 ວັນນີ້ແຫຼະ. ເອີ 4-5 ວັນເນາະ. ເອີ ເງິນເດືອນຜົວອອກພໍດີແຫຼະ. ໂດຍ ໂດຍ ຢາ ແລ້ວເອື້ອຍຊິມາໃໝ່ເດີ. ຫາແດກດາກເອີຍ ຕອນຢືມກັບຕອນໃຊ້ມັນຕ່າງກັນແທ້ເດ້. ນີ້ເນາະ ເຂົາວ່າ ເບິ່ງເອົາເດີພີ່ນ້ອງ ຕອນຖາມໜີ້ກັບຕອນຢືມ ມັນຕ່າງກັນເດີ ນີ້ເດີ. ຢືມໄດ້ກໍຄືຂໍໄດ້ຄູ່ມື້ນີ້ ເວົ້າຍາກຫຼາຍຍາວຍາກ ເມືອຫາເງິນຊື້ເບຍ. ໂອ້ຍ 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 ຫາແດກດາກເອີຍ. ໂອ້ຍ ເມື່ອຍເດ້.